ບແຕ່ ສະບາຍດີທຸກຄົນ ເຮົາຊິອັນນັ້ນເນາະ ພາທຸກຄົນໄປເຂົ້າຊົມອັນວິວ ບັນຍາກາດຢູ່ວັດບ້ານແດນສະຫວັນເນາະ ເພາະວ່າເຂົ້າພັນສາມາກໍໄດ້ສອງສາມວັນແລ້ວ ເຮົາກໍບໍ່ຄ່ອຍໄດ້ມີເວລາວ່າງ ມື້ນີ້ມາເລາະໆ ເກັບພາບບັນຍາກາດກ່ອນນະ. ນີ້ພວກເຂົາມີກາໄຟໃນໝ່ອງນັ້ນ ໄປຈູດທູບໄຫວ້ພະກ່ອນຈັກໜ້ອຍໜຶ່ງ. ທັກທາຍສະບາຍດີເດີທຸກຄົນເດີ ບັນຍາກາດວັດພູລາມ ບ້ານແດນສະຫວັນ ເຄີຍລົງຄລິບມາກ່ອນໜ້ານັ້ນແລ້ວ ພໍດີມື້ນີ້ໄດ້ໂອກາດ ເນື່ອງໃນໄລຍະຊ່ວງເວລາເຂົ້າພັນສາມາໄດ້ສອງສາມວັນແລ້ວ ເຮົາກໍຊິຂຶ້ນມາເກັບພາບບັນຍາກາດຢູ່ວັດພູລາມ ບ້ານແດນສະຫວັນເດີທຸກຄົນເດີ. ເຊົ້າກໍຊິງຽບເຫງົາ ກ່ອນອື່ນເຮົາກໍຊິໄປໄຫວ້ຈູດທູບ ຊ່ວງເຊົ້າ ບັນຍາກາດກໍຊິດີດີ. ເພິ່ນມີທູບຢູ່ບໍ່ເນາະຫັ້ນເນາະ? ມີຢູ່ແມ່ນບໍ່? ເພິ່ນຖືກັບໄຟມາ ໂດຍ ເພິ່ນເອ ເພິ່ນຍັງງາມເດ້ ກະເຊົ້າດອກໄມ້ ງາມ ງາມ ງາມ. ເບິ່ງບັນຍາກາດ ເພິ່ນປະດັບປະດາໂຖດອກໄມ້ຫຼາຍໆເດີທຸກຄົນເດີ ສະອາດສະອ້ານ ຈະເລີນຫູຈະເລີນຕາເດີທຸກຄົນເອີຍເນາະ. ບັນຍາກາດ ຝົນຕົກມື້ເຊົ້ານີ້ ເອົາເບິ່ງວິວນຳກັນທຸກຄົນ. ໂອ້ໂຫ ງາມຫຼາຍ ງາມຫຼາຍ. ໂອ້ ວິວພູເຂົາທາງຫຼັງ ສຸດຍອດອີ່ຫຼີເດ້. ເບິ່ງວິວທາງຫຼັງທຸກຄົນ ໂອ້ ວິວງາມຫຼາຍ ສຸດຍອດເລີຍວິວ. ຍອດເລີຍ ມັນບໍ່ມີແດດປານໃດເນາະ ມັນກໍເລີຍ ມັນກໍມີແສງປານໃດ. ໂອ້ ມັນເຫັນວິວພູເຂົາ ແລ້ວກໍຊິມີກັງຫັນລົມທາງຝັ່ງຫວຽດນາມພຸ້ນ ຊິມີກັງຫັນລົມຝັ່ງຫວຽດນາມເດ້ນະ. ຕອນນີ້ເຮົາຢູ່ບົນວັດພູລາມເນາະ ອັນນີ້ພະພຸດທະຮູບ ບໍ່ແນ່ໃຈວ່າເປັນພະພຸດທະຮູບຈີນບໍ່ ຫຼືວ່າພະພຸດທະຮູບຫຍັງ. ອັນນີ້ບາດໃຫຍ່ທຸກຄົນ ພະພຸດທະຮູບອົງໃຫຍ່ ສູງສຽດຟ້າເລີຍທຸກຄົນເນາະ. ກ່ອນຊິມາຮອດບ້ານແດນສະຫວັນ ຊິຫຼຽວເຫັນໂລດດອກ ເພິ່ນຈະຫັນໜ້າໄປທາງທິດຕາເວັນອອກເນາະ. ອົງພະພຸດທະຮູບອົງໃຫຍ່ ສາທຸເດີທຸກຄົນເດີ ຍົກມືສາທຸ. ບັນຍາກາດ ເປັນລານສຳລັບເດີນມາເຊລຟີ ຫຼືວ່າມາເກັບພາບບັນຍາກາດ. ນີ້ ມຸມນີ້ກໍສວຍທຸກຄົນ ດຽວຊິພາທຸກຄົນເລາະໄປທາງ ອັນນ່າ ເອີ້ນຫຍັງວະ ຫໍແຈກ ຫຼືວ່າອີ່ຫຍັງບໍ ເພິ່ນເວົ້າ ສາລາໂລງທຳເນາະ. ບັນຍາກາດກໍດີດີທຸກຄົນເລີຍ ຟ້າຫຼັງຝົນ ບັນຍາກາດເຢັນລົມລື່ນດີ. ນີ້ຍາຄູຍາພໍ່ເພິ່ນເປີດໂທລະໂຄ່ງເທດທຳຢູ່. ອະນຸຍາດເດີ ແມ່ພໍ່ ເພິ່ນເປີດອັນນັ້ນ ຖ້າຈຳບໍ່ຜິດອາດຈະເປັນຍາທາດ ຍາທາດຫຍັງເນາະ ເຄີຍໄດ້ຍິນເພິ່ນເປີດ ໂພຕົ້ນໄຊ ຕົ້ນໂພຕົ້ນໄຊໃຫຍ່ ມາເບິ່ງມຸມນີ້ເພິ່ນກຳລັງສ້າງເນາະ ອາດຈະແມ່ນສິມມັນ ໂອ້ ຄັນແລ້ວນີ້ຊິເປັນແບບໜ້າເບິ່ງຢູ່ເດ້ ເພິ່ນກຳລັງສ້າງ ສິມ ຢູ່ໃນຊ່ວງການກໍ່ສ້າງ ສູງໃຫຍ່ ຖ້າແມ່ນແລ້ວນີ້ ໂອ້ ຊິເປັນຕາເບິ່ງເນາະ ສິມ ຕົ້ນໂພ ຕົ້ນໂພໃຫຍ່ ພາທຸກຄົນມາເລາະເບິ່ງມຸມ ອັນໃຫ້ໄດ້ຕາມຄວາມມຸ່ງມາດປາດຖະໜາ ດັ່ງຄຳລາດຖະໜາຍັງຜູ້ສູດວ່າໃຫ້ຫາຍທຸກຫາຍ ໂອ້ ດອກໄມ້ງາມ ເພິ່ນມັກເອ້ດອກໄມ້ ງາມດີ ມຸມນີ້ກໍສວຍທຸກຄົນ ຍັງມີທຸກຢູ່ ຍັງມີ ຈະມີອັນນີ້ ເຂົາເອີ້ນຫໍຫຍັງອັນນີ້ ຫໍກະຈາຍຂ່າວບໍ ເຮົາເຮັດໄປກໍບໍ່ໄດ້ ກໍໄດ້ນ້ອຍໆ ກໍໄດ້ຄວາມອົບອຸ່ນໃຈ ແກ້ຄວາມກັງວົນ ຟັງສຽງເພິ່ນເທດທຳໄປນຳເດີທຸກຄົນເດີ ເພິ່ນເປີດໂທລະໂຄ່ງເນາະ ເປັນຫຍັງມັນຈັ່ງບໍ່ໄດ້ ເຮັດເປັນຢູ່ຄືວ່າ ທັງນີ້ນັ້ນກໍຍ້ອນໃຫ້ເຮົາເຮັດແຕ່ມຸງຄຸນພິທີ ມຸງຄຸນພິທີ ມຸງຄຸນນັກພຶດນີ້ ເຂົາເຈົ້າເອົາຊື່ເອົາສຽງເຮັດມຸງຄຸນ ເຊັ່ນວ່າ ຕົ້ນໄມ້ຕົ້ນໃດມັນຊື່ງາມໆ ສະບາຍດີປີໃໝ່ລາວ ໂອ້ ເປັນແລນມາກສຳລັບໝ່ອງສາຍເຊລຟີເນາະ ເອົາຕົ້ນໄມ້ອັນນັ້ນແຫຼະມາ ສາຍເຊລຟີກໍຈະມາເຊລຟີມຸມນີ້ເນາະ ເມືອງເຊໂປນ ບ້ານແດນສະຫວັນ ປະມານນີ້ ດຽວເຊລຟີຈັກບາດກ່ອນ ເຮົາກໍໄດ້ ເຊລຟີມີກະຕ່າ ມີຫຍັງເນາະ ກະໂຕະເຂົ້າ ໂອ້ ເຊລຟີຈັກບາດ ຄັກ ມາເຊລຟີ ມານັ່ງເຊລຟີ ປຽກ ນັ່ງບໍ່ໄດ້ມັນປຽກ ສຸດຍອດ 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 ງາມ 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 ນີ້ ອັນນີ້ລີ້ນມັງກອນ ສວຍມາກເລີຍທຸກຄົນ ປະດັບປະດາດອກໄມ້ຫຼາກຫຼາຍສີສັນ ຕົ້ນໝາກພ້າວ ປະມານນີ້ ມີບາງອາຈານກໍເອົາຮອດໃບໝາກຕູມພຸ້ນແຫຼະມາໃສ່ໄດ້ ພວກມັນຄືນັກຂຶ້ນໄດ້ ມັນຊື່ມັນ ໂອ້ ບາດໃຫຍ່ ບາດເງິນບາດຄຳ ໂອ້ໂຫ ງາມໆ ເພິ່ນມັກເອ້ມັກຫຍັງ ອັນນີ້ທຸກຄົນ ສະອາດສະອ້ານດີເດີ ໂອ້ ດອກໄມ້ເພິ່ນເຮັດເອງ ຜະລິດເອງ ຄັກກະດີ ເກັບໃສ່ພີເອງ ໂອເຄ ໂອເຄ ຮອບເລີຍທຸກຄົນເດີ ຕົ້ນໂພໃຫຍ່ ລົມລື່ນດີທຸກຄົນເນາະ ລົມລື່ນດີຂະໜາດເລີຍ ເບິ່ງມຸມນີ້ອີກ ມຸມນີ້ກໍ ມຸມກໍງາມທຸກຄົນ ໂອ້ ນີ້ຫໍກອງ ຫໍກອງເນາະ ຫ້ອງພັກເຮົາກໍຢູ່ແຖວໆນີ້ແຫຼະນີ້ ແຖວນີ້ແຫຼະ ຫ້ອງພັກເຮົາກໍໄດ້ນີ້ແຫຼະ ແຖວນີ້ແຫຼະ ມື້ໃດວັນພະນີ້ເພິ່ນຕີກອງນີ້ ໂອ້ຍ ສະເດີດເລີຍແຫຼະ ຫໍກອງ ອັນນີ້ ຫໍກອງຫັ້ນນະ ໂອ້ໂຫ ງາມ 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 ລືສີ ຮູບປັ້ນທ່ານລືສີ ຮູບຊ້າງ ກວາງມັງ ນາງຜົມຫອມ ສຸດຍອດເລີຍທຸກຄົນເອີຍ. ໂອເຄທຸກຄົນ ໂອເຄ ໄດ້ມາຮອດນີ້ ເຮົາກໍຊິຂໍອະນຸຍາດ ຈົບຄລິບລົງພຽງເທົ່ານີ້ກ່ອນເດີເນາະ ພົບກັນໃໝ່ຄລິບໜ້າ. ຄລິບນີ້ກະພາ FC ຫຼືວ່າທ່ານຜູ້ຊົມຂຶ້ນມາຊົມບັນຍາກາດຢູ່ບົນວັດ ຫຼືຢູ່ເທິງເດີ່ນວັດບ້ານແດນສະຫວັນເນາະ ຫຼືວ່າວັດພູລາມບ້ານແດນສະຫວັນເນາະ ເມືອງເຊໂປນ. ຢ່າລືມເດີ ໃຜເນາະ ກາຍໆມາຜ່ານຊາຍດອກຊາຍແດນ ຫຼືໄປທ່ຽວຫວຽດນາມ ກໍຢ່າລືມຂຶ້ນມາແວ່ສັກກາລະໄຫວ້ພະພຸດທະຮູບເນາະ ຂໍພອນນຳເພິ່ນ. ບັນຍາກາດເປັນປະມານນີ້ນະ. ເຮົາຂໍເກັບພາບບັນຍາກາດເທົ່ານີ້ກ່ອນເດີ ແລ້ວພົບກັນໃໝ່ຄລິບໜ້າເນາະ. ຢູ່ດີມີແຮງສູ່ຜູ້ສູ່ຄົນກໍແລ້ວກັນ ຢູ່ໃນຊ່ວງເວລາ ຫຼືວ່າຊ່ວງເດືອນເຂົ້າພັນສາເນາະ. ຂໍຢູ່ດີມີແຮງສູ່ຜູ້ສູ່ຄົນກໍແລ້ວກັນ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ສາທຸ ອະນຸໂມທະນາ ອະນຸໂມທະນາວ່າ ສາທຸ ໂມທະນານຳບຸນຫຼາຍໆທຸກຄົນ. ປະມານນີ້ເນາະ ພົບກັນໃໝ່ຄລິບໜ້າກໍແລ້ວກັນເດີ. ໂອເຄ ປິດທ້າຍດ້ວຍພະພຸດທະຮູບອົງນີ້ກໍແລ້ວກັນ. ພາບມັນເມີແລ້ວ. ໂອເຄ ໂອເຄ.